ກໍມີຫຼາຍຄົນເນາະ ຖາມເຂົ້າມາວ່າເລື່ອງອາກອນກຳໄລນະ ງວດໜຶ່ງສາມາດແຈ້ງສູນກ່ອນໄດ້ບໍ່ເນາະອາຈານ ແລ້ວລະຖ້າທ້າຍປີມາຈຶ່ງແຈ້ງຈຳນວນເຕັມບາດດຽວເນາະ ໃນຕອນໄລ່ລຽງປະຈຳປີຫັ້ນເນາະ ແລ້ວກໍຍື່ນ. ເຊິ່ງເຮົາຕ້ອງ ກ່ອນອື່ນມາ ເຮົາຕ້ອງເຂົ້າໃຈເລື່ອງລະບຽບກົດໝາຍເນາະ ດ້ານບັນຊີລາຍໄດ້ສະຫະກອນ ໃຫ້ເຂົ້າໃຈແຈ້ງກ່ອນ. ຄືການຈ່າຍງວດໜຶ່ງນີ້ນະ ໝາຍຄວາມວ່າໃນທາງບັນຊີເຮົາເປັນການຈ່າຍລ່ວງໜ້າເນາະ ຈ່າຍລ່ວງໜ້າ ບໍ່ສາມາດລົງໄປລາຍຈ່າຍໄດ້ເນາະ. ແຕ່ຫຼາຍຄົນນີ້ກໍຫຼົງວ່າໄປໃສ່ລາຍຈ່າຍຫຼັກ 6 ເນາະ ຈິງແລ້ວມັນຢູ່ປະເພດຫຼັກ 1 ເນາະ ເປັນ 16 ເປັນລາຍຈ່າຍຈ່າຍລ່ວງໜ້າເນາະ ປະເພດ 1. ສ່ວນວ່າເບື້ອງສ່ວຍສາອາກອນ ຖືວ່າເປັນການເກັບງວດທຳອິດກ່ອນ ແຕ່ວ່າໃນກົດໝາຍສ່ວຍສາອາກອນແລ້ວແມ່ນການໄລ່ອາກອນກຳໄລແມ່ນໄລ່ຄັ້ງໜຶ່ງເນາະ ໃນປີໜຶ່ງ ກໍຄືຕອນໝົດປີເນາະ ແລ້ວກໍມີການໄລ່ລຽງປະຈຳປີດ້ວຍຕົວເອງ ແລ້ວກໍແຈ້ງມອບເນາະ ແຈ້ງມອບເປັນເງິນທັງໝົດ. ຄັນຊັ້ນໃນງວດໜຶ່ງນີ້ ເຮົາຈະໄລ່ແຕ່ເດືອນ 1 ຮອດເດືອນ 6 ເນາະ ເດືອນ 6 ກ່ອນ ແຕ່ບໍ່ໄດ້ໝາຍຄວາມວ່າເປັນອາກອນຂອງປີໃດ ເປັນປະເມີນເນາະ ເບື້ອງຕົ້ນວ່າໃນງວດທຳອິດນີ້ມີປະມານເທົ່ານີ້ ຫຼັງຈາກນັ້ນແລ້ວລະງວດທີ 2 ນະ ບໍ່ແມ່ນນັບແຕ່ເດືອນ 7 ໄປໃດເນາະ ໝາຍຄວາມຕ້ອງນັບແຕ່ເດືອນ 1 ຫາເດືອນ 12 ຄືນ ນີ້ ມາໄລ່ຄືນແລ້ວຈຶ່ງຮູ້ວ່າໝົດປີ ແລ້ວຈຶ່ງເອົາມາລົບໃຫ້ງວດທີ 1 ທີ່ເຮົາຈ່າຍໄປກ່ອນໜ້ານັ້ນ ຜິດດ່ຽງເທົ່າໃດກໍຈຶ່ງມອບຕື່ມເນາະ. ແຕ່ຖ້າວ່າມອບໃນເດືອນທີ 1 ມອບເກີນນະ ງວດຕໍ່ໄປນະ ໝາຍຄວາມວ່າຍົກໄປຕໍ່ ແຕ່ໃນທາງລະບຽບການແລ້ວ ກ່ອນຊິຍົກຕໍ່ນະ ຕ້ອງຜ່ານການກວດກາໄລ່ລຽງຈາກເຈົ້າໜ້າທີ່ກ່ອນເດີ ວ່າແມ່ນຕົວເລກດຽວກັນບໍ່ ເພາະວ່າບໍ່ຊັ້ນນະ ໄປຍົກຕໍ່ເລີຍ ຈະຖືກປັບໃໝເດ້ເນາະ ຖ້າວ່າໄປໄລ່ລຽງມາແລ້ວບໍ່ແມ່ນຕາມຕົວນັ້ນຫັ້ນນະ. ຊັ້ນມາເບິ່ງວິທີການຄຳນວນ ຫຼືວ່າການຄິດໄລ່ເນາະ ລະບຽບການບັນຊີ. ສົມມຸດວ່າລາຍຮັບນີ້ນະ ເບື້ອງບັນຊີເຮົານີ້ສະຫຼຸບມາຢູ່ 500 ລ້ານ ຫຼື 1 ຕື້ ໃນ 1 ຕື້ເນາະ ມາສະຫຼຸບນີ້ເປັນ 1 ຕື້ ແລ້ວແຫຼະລາຍຈ່າຍເນາະ ລາຍຈ່າຍສົມມຸດວ່າແມ່ນ 800 800 ສະນັ້ນກຳໄລ ກຳໄລແມ່ນເຫຼືອເທົ່າໃດ? ກຳໄລທາງບັນຊີເຮົາກໍຈະເປັນ 200 ແມ່ນບໍ່? ກໍຄືເອົາລົບກັນນີ້ເນາະ. ສ່ວນວ່າບາດນີ້ເນາະ ລາຍອາກອນກຳໄລເດ ຫຼາຍຄົນກໍຊິເຂົ້າໃຈວ່າເອົາ 200 ເນາະ 200 ນີ້ ຄູນກັບອັດຕາອາກອນກຳໄລ 20% ມາເລີຍເນາະ ແຕ່ໃນທາງປະຕິບັດແລ້ວນະ ຈະບໍ່ແມ່ນເດີ. ອັນນີ້ແມ່ນກຳໄລທາງບັນຊີທີ່ສະຫຼຸບຕາມມາດຕະຖານ. ສະນັ້ນ ຕາມລະບຽບການຂອງສ່ວຍສາອາກອນແລ້ວ ເພິ່ນຈະອີງຕາມກົດໝາຍເນາະ ອາກອນກໍຄືຫຍັງ ເພິ່ນຈະມາກວດກາກ່ອນ ລາຍຮັບໃນ 1 ຕື້ນະ ຕົວໃດທີ່ສາມາດລົງເປັນລາຍຮັບທາງສ່ວຍສາອາກອນໄດ້ ແລະ ຕົວໃດທີ່ບໍ່ແມ່ນລາຍຮັບທາງສ່ວຍສາອາກອນ ເຊັ່ນ ພວກກຳໄລຈາກອັດຕາແລກປ່ຽນໃນການຕີມູນຄ່າທ້າຍສະໄໝ ນີ້ພວກນີ້ເນາະ ອັນນີ້ເພິ່ນກໍບໍ່ຮັບເນາະ ວ່າເປັນລາຍຈ່າຍ ເປັນລາຍຮັບທາງອາກອນ ເພິ່ນກໍຊິເກັບອອກ. ສົມມຸດວ່າໃນ 1 ຕື້ນີ້ມີກຳໄລຈາກອັດຕາແລກປ່ຽນຊະເນາະ ສົມມຸດເຮົາຖືເງິນຕາຕ່າງປະເທດໄວ້ຫຼາຍນະ ນັ້ນແຫຼະ ມາໄລ່ລຽງທ້າຍປີ ສົມມຸດວ່າມີຢູ່ເທົ່າໃດ ມີໜີ້ 100 ລ້ານ ໄດ້ກຳໄລຈາກອັດຕາແລກປ່ຽນທ້າຍສະໄໝນີ້ ເພິ່ນກໍລົບອອກເນາະ 100 ລ້ານ ສະແດງວ່າລາຍຮັບທາງອາກອນນີ້ກໍຈະມີແຕ່ 900 ນີ້ເນາະ. ສ່ວນລາຍຈ່າຍບາດນີ້ ໃນລາຍຈ່າຍທາງອາກອນ ກໍຈະເຫັນວ່າໃນລາຍຈ່າຍ 800 ລ້ານນີ້ ມີລາຍຈ່າຍໃດທີ່ເພິ່ນບໍ່ອະນຸຍາດໃຫ້ລົງເປັນລາຍຈ່າຍທາງສ່ວຍສາອາກອນ ກໍເຊັ່ນດຽວກັນເນາະ ຄືຕົວຢ່າງເທິງນີ້ນະ ເພິ່ນກໍຈະຕັດອອກ ຖ້າເປັນກຳໄລຈາກຂາດທຶນເນາະ ຖ້າເປັນຂາດທຶນຈາກອັດຕາແລກປ່ຽນ ສົມມຸດວ່າມີນະ ຈາກທ້າຍສະໄໝເນາະ ເພິ່ນກໍຫັກອອກ ສົມມຸດວ່າມີຢູ່ 120 ກໍຕັດອອກໄປ 120 ລ້ານ ນີ້ເນາະ 120 ລ້ານ ເຫຼືອໜ້ອຍລົງມາແລ້ວໄດ໋ ເຫັນບໍ່? ເຫຼືອ 680 ແຕ່ໃນນີ້ຫັ້ນມີບັນດາລາຍຈ່າຍທີ່ວ່າບໍ່ມີບິນອາກອນ ສົມມຸດວ່າເນາະ ບໍ່ມີບິນອາກອນທີ່ຖືກຕ້ອງຕາມລະບຽບການ ເອົາຫັກອອກໄປອີກຈັກ 150 ລ້ານ ສົມມຸດບໍ່ມີບິນເນາະ ກໍເຫຼືອຫຼຸດລົງມາອີກ ແລ້ວແຫຼະລາຍຈ່າຍເງິນເດືອນເນາະ ຫຼືວ່າຄ່າເຊົ່າທີ່ວ່າເຮົາບໍ່ໄດ້ແຈ້ງເນາະ ຫຼືອື່ນໆທີ່ວ່າບໍ່ຖືກຕ້ອງຕາມລະບຽບການຫັ້ນນະ ຫັກອອກອີກເນາະ ສົມມຸດວ່າຈັກຫັກອອກຈັກ 50 ລ້ານ ນີ້ໝາຍຄວາມລາຍຈ່າຍທາງອາກອນກໍຈະເຫຼືອພຽງແຕ່ 800 ເນາະ 400 ຈາກ ລາຍຈ່າຍທາງບັນຊີນີ້ 800 ເຫຼືອແຕ່ 480 ນັ້ນຕອນນີ້ກຳໄລທາງອາກອນກໍຈະເປັນເທົ່າໃດ? ເອົາລາຍຮັບທາງອາກອນລົບລາຍຈ່າຍທາງອາກອນອອກມາ ເຫັນບໍ່? ຈະທຽບເນາະ ກຳໄລທາງບັນຊີທີ່ເຮົາສະຫຼຸບເບື້ອງຕົ້ນ 200 ແຕ່ທາງອາກອນກໍຈະມີ 250 ສະນັ້ນແລ້ວ ເວລາໄລ່ລຽງອາກອນກຳໄລເນາະ ກໍແມ່ນເຮົາຈະເອົາຕົວນີ້ເນາະ ກຳໄລທາງອາກອນນີ້ນະ ຄູນກັບ 20% ອັດຕາອາກອນທີ່ເຮົາຖືກ ໃຜຖືກອັດຕາໃດກໍໃສ່ອັດຕານັ້ນເດີ ປຶບເນາະ ໝາຍຄວາມວ່າກໍຈະອອກເປັນຕົວເລກຢູ່ 84 ລ້ານ ນີ້ຕ່າງກັນເລີຍເນາະ. ສະນັ້ນແລ້ວກຳໄລເນາະ ທາງສ່ວຍສາ ແລ້ວກໍອາກອນກຳໄລເນາະ ແມ່ນບໍ່ແມ່ນເອົາຕົວ 40 ເດ້ ເວລາເຮົາລົງບັນຊີແລ້ວເຮົາກໍແຈ້ງມອບ ເຮົາຕ້ອງແຈ້ງໃນອັດຕາຕົວນີ້ ນີ້ເປັນຕົວເລກດຽວກັນ. ເບື້ອງນີ້ແມ່ນເຮົາຕ້ອງມາທຳການຄິດໄລ່ ແລະ ປະເມີນເນາະ ປະເມີນດ້ວຍຕົນເອງໃນເບື້ອງຕົ້ນ ໂດຍສະເພາະງວດ 1 ຖ້າງວດ 1 ກໍແມ່ນຄືກັນນີ້ແຫຼະ ອອກມາ ອັນນີ້ເອີ້ນວ່າວິທີການແຈ້ງມອບຕາມການລາຍຮັບລາຍຈ່າຍຕົວຈິງເນາະ. ອັນນີ້ຖ້າເລືອກໃຊ້ວິທີນີ້. ອັນທີສອງມາ ເຮົາສາມາດແຈ້ງງວດ 1 ນີ້ດ້ວຍອີງໃສ່ວ່າປີຜ່ານມາ ເຮົາເຄີຍແຈ້ງອັນໃດກໍລອງມາແຈ້ງກ່ອນເນາະ ຫຼືອັນທີສາມມາກໍແມ່ນແຈ້ງໃນລະບົບຫັ້ນນະ ແມ່ນແຈ້ງຕາມແຜນເນາະ ແຜນທີ່ເຮົາວາງໄວ້ ສາມາດເລືອກໄດ້ສາມແບບເດີໃນການແຈ້ງ. ແຕ່ໝົດປີມານີ້ ສຸດທ້າຍແລ້ວນີ້ ຈັ່ງໃດກໍຢ່າ ຕ້ອງໄດ້ໄລ່ລຽງ. ເພາະວ່າຄັນວ່າໄລ່ຜິດດ່ຽງກັນລະຫວ່າງເບື້ອງເຮົາແຈ້ງກັບເບື້ອງເພິ່ນມາໄລ່ລຽງຄືນນີ້ ມັນຈະມີສ່ວນຕ່າງ ຕົວນັ້ນມັນຈະຕ້ອງຖືກປັບໃໝໄດ໋ເນາະ. ສະນັ້ນຕ້ອງມີສະຕິ ຕ້ອງການໃນການໄລ່ລຽງ. ຖ້າໃຜຍັງບໍ່ເຂົ້າໃຈຈຸດໃດເນາະ ຫຼືວ່າ ເພາະວ່າເລື່ອງລະບຽບສ່ວຍສາອາກອນ ແລ້ວກໍບັນຊີນີ້ ມັນກໍເປັນອັນສະເພາະທາງ. ສະນັ້ນກໍມີແຕ່ວ່າເຮົາຕ້ອງໄດ້ໝັ່ນຄົ້ນຄວ້າ ຫຼື ທຳຄວາມເຂົ້າໃຈໃຫ້ເລິກເຊິ່ງເນາະ ເພື່ອຫຼີກລ່ຽງການປັບໃໝໃນອະນາຄົດ.